ດີຍາມແລງໆ ພີ່ນ້ອງ. ຍາມແລງມາບັນຍາກາດດີເນາະ ວິວງາມເນາະ. ຢູ່ຖະໜົນຫົນທາງເຮົາພີ່ນ້ອງ ຫຼັງຈາກແລ້ວແລ້ວເນາະ ກໍປະມານນີ້ພີ່ນ້ອງ. ກັບທັກທາຍສະບາຍດີ FC ສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນອິນດີ. ມື້ອື່ນພີ່ນ້ອງເຮົາຊິເອົາຫົວສີໄຄມາປູກເນາະ. ມີ FC ແນະນຳວ່າເອົາຕະໄຄ ຫຼືວ່າຫົວສີໄຄແຫຼະມາປູກໄວ້ກ່ອນ ກັນດິນເຈື່ອນເນາະພີ່ນ້ອງ. ບ່າວສຸກວ່າຊິໄປດົກສີໄຄເທົ່ານັ້ນແຫຼະ ຈັກກໍໜຶ່ງ ຂຸດອອກມາ ກໍມາແຊມໃສ່ນີ້ແຫຼະ. ດົກ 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 ເອົາມາຢາຍໆ ຢ່າງລະອັນ ຢ່າງລະອັນ ຢ່າງລະອັນ. ຫົວສີໄຄເຮົາຫຼາຍຢູ່. ປູກແຖວທີ່ໆ ເນາະ. ປູກຄາວດຽວ ຕຳໂຍບໜຶ່ງ ໂຍບໜຶ່ງໄປນະ ໂຍບໜຶ່ງ ໂຍບໜຶ່ງໄປກ່ອນ. ເຮົາປູກທີ່ໆ. ເຮົາເອົາໂຍບໜຶ່ງໄປກ່ອນ ອັນນັ້ນມັນ ອັນ ຊິປູກຫົວສີໄຄໄວ້ກ່ອນພີ່ນ້ອງ ແລ້ວກໍຊິໄປຫາສັ່ງຫຍ້າແຝກມາໃສ່ເນາະ ເພາະວ່າມີຜູ້ໃຫຍ່ໃຈດີທາງຝັ່ງໄທພີ່ນ້ອງ ເພິ່ນຝາກເງິນມາໃຫ້ບ່າວສຸກໄປຊື້ຫຍ້າແຝກ ນັ້ນກໍຄືແມ່ເລັກເນາະ. ຂອບຄຸນແມ່ເລັກຫຼາຍໆເດີ ແມ່ເລັກ ອັນທາງຝັ່ງໄທພຸ້ນແຫຼະພີ່ນ້ອງ ຜູ້ໃດຈື່ເພິ່ນໄດ້ແດ່ເນາະ. ເພິ່ນກະເຄີຍຊັບພອດບ່າວສຸກຕະຫຼອດ ຕອນແບບວ່າວັນເກີດເນາະ ສ່ວນຫຼາຍເພິ່ນຊັບພອດຕອນວັນເກີດ ແລ້ວກໍນັ້ນນູ່ນນີ້. ບາງບ່າວສຸກໄປທົ່ວ 18 ແຂວງ ເພິ່ນກໍຝາກມາໃຫ້ສະໜັບສະໜູນພີ່ນ້ອງ 10,000 ບາດຕອນນະ. ມື້ນີ້ເພິ່ນຝາກມາໃຫ້ 5,000 ບາດພີ່ນ້ອງ ເພິ່ນວ່າເອົາໄປຊື້ຫຍ້າແຝກມາແຊມໃນນີ້ແຫຼະ ເພື່ອກັນດິນເຈື່ອນ ຫຼືວ່າດິນສະໄຫຼເນາະ. ຂອບຄຸນແມ່ເລັກເດີ ຂອບຄຸນຫຼາຍໆທີ່ຊັບພອດບ່າວສຸກເນາະ. ດຽວບ່າວສຸກຊິຖ່າຍບັນຍາກາດຍາມແລງໃຫ້ເບິ່ງ. ແມງອັນນີ້ກໍຈະແມ່ນມັກແດ່ ກ້ອງນີ້ມັນບໍ່ແມ່ນຕາໃດ ຈັ່ງວ່າຊິຢາກອັນນີ້ ມັນຄືຕາຄົນເບາະ. ນີ້ບັນຍາກາດຍາມແລງພີ່ນ້ອງ ຕາເວັນກຳລັງຊິຕົກພູ. ເປັນຈັ່ງໃດ ບັນຍາກາດດີຢູ່ບໍ່? ທາງແລ້ວ ແລ້ວກະງາມຂຶ້ນເນາະພີ່ນ້ອງ ໜ້າຢູ່ຂຶ້ນ ບັນຍາກາດກະດີຂຶ້ນຫຼາຍກວ່າເກົ່າ. ຄັນຢູ່ຄົນດຽວນີ້ງຽບເຫງົາແຮງໂລດເດ້ພີ່ນ້ອງເອີຍ ຊິບອກໃຫ້ ງຽບເຫງົາໂລດ. ຢູ່ຄົນດຽວບໍ່ເໝາະປານໃດເດ້ພີ່ນ້ອງ ຄັນຊິມາຢູ່ນາຈັ່ງຊີ້. ແຕ່ວ່າສຳລັບຄົນທີ່ມັກແບບໂດດດ່ຽວ ຢູ່ຄົນດຽວ ມັກສະຫງົບຢູ່ດຽວ ເໝາະສົມຢູ່ເນາະ. ແຕ່ວ່າຄັນຜູ້ໃດຂີ້ເຫງົາແດ່ນີ້ບໍ່ເໝາະສົມເດີ ຢູ່ໄກຄົນເດ້. ນີ້ພີ່ນ້ອງ ອັນນີ້ຕົ້ນກົກບັກບົກ ຝັ່ງໄທເອີ້ນຕົ້ນກະບົກ ກະຊື່ຄືກັນເດ້ພີ່ນ້ອງ. ເພິ່ນວ່າເປັນຕົ້ນພູນຊັບ ຄົນລວຍເຂົາເຈົ້າມັກຊື້ໄປປັບແຕ່ງບ້ານເຂົາເຈົ້າເນາະ. ນີ້ຕົ້ນບັກໃຫຍ່ມັນພີ່ນ້ອງ. ຕົງນີ້ເຮົາກະບໍ່ໄດ້ເອົາອອກເດີພີ່ນ້ອງ ເກັບໄວ້ເນາະ ເພາະວ່າຕົ້ນໄມ້ໃຫຍ່ທຸກອັນທີ່ຢູ່ໃນດິນຂອງເຮົານີ້ ເຮົາຊິບໍ່ເອົາອອກພີ່ນ້ອງ ເຮົາຊິເກັບໄວ້ ເພາະວ່າມັນປູກຍາກເດ້ພີ່ນ້ອງ. ຕົ້ນໄມ້ກວ່າຊິໃຫຍ່ສ່ຳນີ້ເປັນເທົ່າໃດ 10 20 ປີ. ນີ້ບັນຍາກາດດີບໍ່ພີ່ນ້ອງ? ແມງໝີ່ກໍໄດ້ເນາະ ຈະແມ່ນຕອມໜ້າ FC ຂ້ອຍ. ເຢ້ ບັນຍາກາດດີມາກ. ຫາເບິ່ງແດ່ ມັນວ່າຕາເດ້ພີ່ນ້ອງ ແມງອັນນີ້ມັນມັກຕອມຕາ ມັນເຫັນເລນກ້ອງແລ້ວມັນວ່າຕາເນາະ. ດຽວມື້ໜ້າເນາະພີ່ນ້ອງ ຊິໄປຫາຂໍ້ມູນກ່ຽວກັບຫຍ້າແຝກ ວ່າມັນມີຢູ່ບໍ່ຂາຍຢູ່ລາວຫັ້ນນະ. ຄັນບໍ່ມີຂາຍຢູ່ລາວ ບ່າວສຸກກະຊິສັ່ງແຕ່ຝັ່ງໄທມາເນາະ. ດຽວຖາມເຂົາເຈົ້າກ່ອນ ເພາະວ່າຄັນສັ່ງຢູ່ຝັ່ງໄທນີ້ ມັນຊິໃຊ້ເວລາຢ່າງໜ້ອຍກະ 4-5 ມື້ຫັ້ນນະ. ຖ້າວ່າມັນຕາຍ ຄັນມັນບໍ່ຕາຍກະໂອເຄເນາະ ເຮົາສັ່ງມາແລ້ວ ເພື່ອ 4-5 ມື້ກະພໍດີມາປູກແຊມໆໄວ້ແຖວນີ້ເນາະ ບໍ່ໃຫ້ດິນມັນເຈື່ອນ ເພິ່ນວ່າ. ຮາກມັນຍາວພີ່ນ້ອງເອີຍ. ຖ້າຕົງນີ້ມີບ້ານ ມີບ້ານຕັ້ງຢູ່ເນາະພີ່ນ້ອງ ໄດ້ຄິດພາບວ່າຕົງນີ້ມີບ້ານ ແລ້ວກະຕົງນີ້ມີເຂົ້າ ແລ້ວກະວິວຂ້າງຫຼັງມີເຂົ້າເນາະ ຄືຊິງາມແຮງພີ່ນ້ອງ. ບັນຍາກາດຄືຊິດີເນາະ ນອນແບບຟັງສຽງຝົນ ຍາມຝົນຕົກ ແບບຝົນຕົກລິນຈັ່ງຊີ້ນະ ຄືຊິແບບ ໂອ້ຍ ມີຄວາມສຸກຄັກ ຄືຊິນອນຫຼັບເບິດມື້ກໍໄດ້ເນາະພີ່ນ້ອງ. ດຽວຖ້າເບິ່ງບັນຍາກາດຕອນມີເຂົ້າເນາະພີ່ນ້ອງ ອີກ 2-3 ເດືອນ ໄດ້ເຫັນແນ່ນອນ ວິວບັນຍາກາດຍາມຝົນແຮ່ງງາມກວ່ານີ້ຫຼາຍເທົ່າເລີຍພີ່ນ້ອງ. ຜູ້ໃດຢາກມາຢ້ຽມມາຢາມ ມາແວະນາກໍມາໄດ້ເດີພີ່ນ້ອງ. ຍາມຝົນບ້ານບ່າວນ້ອຍໜ້າຈະແລ້ວເນາະ. ມາຢູ່ມານອນຢູ່ນີ້ມີຫ້ອງນ້ຳໃຫ້ເຂົ້າ ສະດວກສະບາຍຢູ່ພີ່ນ້ອງ. ດຽວລົດທ່ຽວສອງສາມເທື່ອມັນກະອັນນີ້ເນາະ ເຫັນບໍ່ນະ ລົດທ່ຽວເຂົ້າທ່ຽວອອກມັນກະແຈບລະ. ດຽວຝົນຕົກມາດິນຍົບກະແຈບເຂົ້າອີກພີ່ນ້ອງ. ໂອ້ ຂ້ອຍນາຍກັບແມງອັນນີ້ເດ້. ຖະໜົນເຮົາພໍດີເປັນຮູບໂຕແອວເລີຍເນາະພີ່ນ້ອງ ຮູບໂຕແອວແບບ ໂອ້ຍ ຄັນບັນຍາກາດຕອນເຂົ້າຂຶ້ນເຂົ້າຂຽວນີ້ ຖ້າເບິ່ງແລ້ວພີ່ນ້ອງ ງາມແຮງໂລດ. ຢ້ານໄດ້ອອກມາຫຼິ້ນນາຊຸມື້ຢູ່ຊ່ວງຍາມຝົນນີ້. ແຄ່ຄິດພາບກໍເຫັນແລ້ວເນາະພີ່ນ້ອງເອີຍ. ທາງນີ້ອາດອນເພິ່ນກໍລ້ຽງແບ້ລ້ຽງງົວເນາະພີ່ນ້ອງ ລ້ຽງແບ້ຫຼືວ່າລ້ຽງແພະ. ດຽວພາເບິ່ງບັນຍາກາດນາພື້ນນີ້ເນາະ ກໍເປັນທີ່ນາເປັນສະໂໜດ ສະໂໜດເປັນຊື່ບ່າວສຸກກໍຈິງເນາະພີ່ນ້ອງ ແຕ່ວ່າເລື່ອງເຮັດນາເຮັດຫຍັງ ເລື່ອງຢູ່ນີ້ກະ ບ່າວສຸກຢາກໃຫ້ຢູ່ນຳກັນຫຼາຍໆຄົນດີກວ່າເນາະພີ່ນ້ອງ ດີກວ່າແບບວ່າດິນໃຜດິນມັນຈັ່ງຊີ້ນະ ຢູ່ໃຜຢູ່ມັນເນາະ ໃຜຢາກຢູ່ກໍໄດ້ເນາະພີ່ນ້ອງ ຄັນເປັນອ້າຍນ້ອງຕົວເອງຫັ້ນນະ ມັນຈັ່ງອຸ່ນເນາະ ຢູ່ຫຼາຍຄົນມັນຈັ່ງມ່ວນ ມັນຈັ່ງອົບອຸ່ນ. ເພິ່ນລ້ຽງແບ້ເພິ່ນນຳເດີພີ່ນ້ອງ ນີ້ເພິ່ນຊື້ແບ້ມາລ້ຽງ ຢູ່ອັນທາງລາວນີ້ ເຂົາເຈົ້າຊິນິຍົມກິນແບ້ເດີພີ່ນ້ອງ ແຕ່ວ່າຝັ່ງໄທໜ້າຈະບໍ່ໄດ້ກິນເດີ ຄິດວ່າ. ອັນນີ້ແພະ ເມນູໃນຮ້ານອາຫານ ໃນອັນການສັງສັນເນາະ ຂອງຄົນລາວ ເຂົາເຈົ້າຊິມັກເອົາມາກິນ ມາເຮັດເປັນເມນູ. ເກືອບ ຖິ້ມເງິນໄປ 11.2 ລ້ານ. ມື້ຄືນນີ້ແບ້ເພິ່ນໄປເນາະພີ່ນ້ອງ ແບ້ເພິ່ນອອກໄປບ່ອນອື່ນ ມັນບໍ່ມາເນາະ ມັນໄປເລີຍ ແບບໄປຮອດທາງນັ້ນ ຄັນວ່າຄົນໄລ່ໄປເລີຍນະ ໄປພໍ້ຄົນແລ້ວໄລ່ໄປເລີຍ ພີ່ນ້ອງ ຊົມໜ້າແບບ ອັນນີ້ບໍ່ໄດ້ ຝັ່ງໃຕ້ໜ້າຈະບໍ່ຄ່ອຍໄດ້ລ້ຽງກັນເນາະ. ແມ່ນ ເພາະວ່າເຂົາເຈົ້າບໍ່ໄດ້ກິນ ຢູ່ລາວ ໂອ້ ລາຄາດີ ພໍ່ຄ້າແມ່ຄ້າ ແພງກວ່າໝູ ສະນັ້ນຢູ່ ແພງກວ່າໝູ ແພງກວ່າງົວ ເພາະວ່າມັນເປັນເມນູແກ້ມເບຍ ເປັນເມນູກັບແກ້ມເບຍຫັ້ນແຫຼະພີ່ນ້ອງ ເມນູສັງສັນ ຮ້ານອາຫານ ຮ້ານປີ້ງງົວຍັງບໍ່ໄດ້ຫຼາຍເທົ່າຮ້ານປີ້ງແບ້ ແມ່ນ ຮ້ານປີ້ງແບ້ຫຼາຍ ປະເພດຄືວ່າເທົ່າໃດຫາ ຄົນລາວນິຍົມກິນແຮງພີ່ນ້ອງ ບັດນີ້ເຂົາສົ່ງອອກຫວຽດນຳອີກ ຫວຽດກໍກິນເນາະ ເອີ ສົ່ງອອກຫວຽດ ລາວມີຫວຽດ ບັດນີ້ຄົນກໍລ້ຽງໜ້ອຍ ເພາະແບ້ນີ້ຂ້ອຍເບິ່ງແລ້ວມັນກໍບໍ່ງ່າຍ ມັນລ້ຽງຍາກ ມັນກໍບໍ່ງ່າຍ ມັນກໍບໍ່ຍາກ ຄັນວ່າອັນເຮົາແບບເຮົາມືໃໝ່ ເຮົາກໍບໍ່ທັນຈະ ຄັນວ່າມີພື້ນທີ່ນີ້ແມ່ນອ້ອມຮົ້ວໄວ້ ແບບໃສ່ຕາໜ່າງຫັ້ນນະ ກວ້າງໆໃຫ້ເນາະ ແຮ່ງສະບາຍເນາະ ແຮ່ງສ່ຳຊິລ້ຽງເລີຍ ລົງທຶນ ມີທຶນ ລົງທຶນອ້ອມໄວ້ເບິ່ງ ສ່ຳປາ ບໍ່ໃຫ້ໝາເຂົ້າ ອັນນີ້ເຮັດຄອກໃຫ້ມັນ ອະນາຄົດກໍຢາກເຮັດແນວນັ້ນ ວາງແຜນ ຄັນວ່າມີເງິນມີຄຳ ມີພື້ນທີ່ເນາະ. ມື້ນັ້ນມາກໍຄົບຂອງເພິ່ນເນາະພີ່ນ້ອງ ຕາຍຕົວໜຶ່ງ ຄົບຕາຍຕົວໜຶ່ງ ເອີ ແລ້ວມືໃໝ່ຫັດລ້ຽງ ບໍ່ທັນຈັກ ເພິ່ນກຳລັງຊື້ມາລ້ຽງ ທີແລກ ໂອ້ ດີໃຈ ໂອ້ ມັນລ້ຽງງ່າຍດີເຮີ້ຍ ແບບຍາມແລງມັນກໍຂຶ້ນເອງມັນ ແມ່ນບໍ່? ກໍແມ່ນຢູ່ ມັນມັກນອນທີ່ສູງໆນະພີ່ນ້ອງ ອັນນີ້ຄອກແບ້ນີ້ ແບ້ມັນຊິເປັນສັດນອນຢູ່ບ່ອນສູງ ບ່ອນໂພນ ບ່ອນແຫ້ງໆ ບ່ອນແຫ້ງ ໆ ບ່ອນສູງ ແລ້ວກໍກິນ ອັນນີ້ແຫຼະ ມັນກິນໃບມົງໃບໄມ້ເນາະພີ່ນ້ອງ ກິນຫຍ້າ ກິນໄປເລີຍ ກິນທຸກຢ່າງ ກໍເປັນຄອກແບ້ເພິ່ນ ແລະ ຫົວຊິງຄົງ ຫົວຊິງໄຄ ບ່າວສຸກກະຊິເອົາໃນນີ້ເນາະພີ່ນ້ອງ. ນີ້ສວນທີ່ອ້າຍດອນເພິ່ນປູກໄວ້ ຫົວຊິງໄຄ ສ່ວນບ້ານບ່າວນ້ອຍກະວິວປະມານນີ້. ຫຍ້າອີ່ຫຍັງ? ຫຍ້າກິມ ມັນບໍ່ຮາກບໍ່ຍາວຕິ? ເຂົາວ່າ ແມ່ນບໍ່? ຫຍ້າກິມມີ ຫຍ້າກິນນີ້ ແນວນີ້ນີ້ ຄັນເປັນແນວນີ້ກໍຄັກຢູ່ດອກນີ້. ໂອ້ ຕົວນັ້ນຫະບໍ່? ຕົວຂຽວໆຫະ. ນີ້ບໍ່? ໂອ້ ໃນນີ້ນີ້ ໂອ້ ມັນບໍ່ທັນໄດ້ເປັນຊ້ຳ ມັນເປັນຕໍຢູ່ຫັ້ນຫະ ເປັນໄຮ່ຫະ. ໂອ້ ກວ່າຊິໃຫຍ່ເຮີ້ຍ ຈັ່ງໃດກໍໄດ້. ອັນນີ້ ມື້ອື່ນຈະມາຂຸດເອົາຫົວສີໄຄແຖວນີ້ແຫຼະ ຈັກກໍໜຶ່ງສອງກໍເນາະ ໄປ ອັນນີ້ ໄປຊຳໃສ່ໃຫ້ມັນຕິດ ເພາະວ່າຫົວສີໄຄມັນກໍເປັນພືດແບບຮາກຍາວຄືກັນ. ຕົວນີ້ເນາະ ບັດນັ້ນຫຍ້າມັນກໍຊິບໍ່ເກີດບໍ່? ໂອ້ ຫຍ້າອັນນີ້ເນາະ ກວ່າມັນຊິຍາວ ມັນກໍຊິບໍ່ໄປນຳດິນກ່ອນເນາະ. ທຳໃຈແດ່ ແລ້ວແຕ່ໃດມັນໄປກໍໄປ ຄ່ອຍໃສ່ທີຫຼັງເນາະພີ່ນ້ອງ. ເປັນດິນອັນນີ້ເດ້ ໜ້າດິນຊາຍ. ບັນຍາກາດຍາມແລງມານີ້ງຽບສະຫງັດເດີພີ່ນ້ອງ ຄັນບໍ່ມີຄົນຢູ່ຫຼາຍໆຄົນ. ມາເບິ່ງມຸມທາງນີ້ນຳເນາະພີ່ນ້ອງ. ອັນນີ້ເປັນມຸມທາງລຸ່ມຈາກຂ້າງເທິງເນາະ. ປີໜ້າມີເງິນມີຄຳຕາມແຜນທີ່ບ່າວສຸກວາງໄວ້ເນາະພີ່ນ້ອງ ກໍຊິປັບທີ່ນານັ້ນເນາະ. ບ່າວສຸກຈະເຮັດຄັນການຢູ່ຕົງນີ້ເນາະພີ່ນ້ອງ ຊື່ຕົງນີ້ເລີຍ ຊື່ຂຶ້ນໄປນີ້ແຫຼະ ຊື່ຕົງຖຽງນີ້ແຫຼະເນາະ ລົງມາຊື່ນີ້ ຈົນສຸດແດນນາເຮົາພຸ້ນແຫຼະ. ສ່ວນທາງຂ້າງນີ້ກໍເຮັດເປັນໄຮ່ນາໄຮ່ໃຫຍ່ເນາະ ໄຮ່ນາໄຮ່ໃຫຍ່ສອງໄຮ່ນີ້. ໄຮ່ນາເຮົາກະຮອດແຖວໆນີ້ແຫຼະພີ່ນ້ອງ ນີ້ແຖວແຈ ຮອດຄັນນີ້ແຫຼະ ນ້ອຍໆນີ້ແຫຼະ ທີ່ແນມເຫັນນີ້ແຫຼະເນາະ. ສ່ວນຕົ້ນໄມ້ບໍ່ຈຳເປັນ ຄືຕົ້ນແກ່ຈັ່ງຊີ້ ເຮົາຈະໃຫ້ລົດເຂົາເຈົ້າເອົາອອກຈົນເບິດເນາະ. ສ່ວນຕົ້ນໄມ້ທີ່ຈະເກັບໄວ້ກໍຄື ຕົ້ນຈິກ ຕົ້ນຮັງ ຕົ້ນກະເດົາຈັ່ງຊັ້ນເນາະ ແບບມັນເປັນຕົ້ນໄມ້ທີ່ແບບວ່າປະໂຫຍດຫັ້ນນະ. ສ່ວນກົກແກ່ແຖວນີ້ກໍຊິໃຫ້ເຂົາໄຖອອກເບິດເນາະ ຮອດພຸ້ນແຫຼະດິນເຮົາ. ສ່ວນທາງນັ້ນ ທາງຂ້າງເປັນຮ່ອງນ້ຳພີ່ນ້ອງ ດຽວພາໄປເບິ່ງ. ຕົ້ນກະເດົານີ້ກໍຫຼາຍແລ້ວພີ່ນ້ອງ ນີ້ກໍກະເດົາ ອັນນີ້ກໍກະເດົາ ຫັ້ນກໍກະເດົາ ສາມສີ່ຕົ້ນເນາະ. ສ່ວນຕົ້ນຈິກຕົ້ນຮັງມີຕົ້ນດຽວ ບ່ອນນີ້ບ່ອນດຽວ. ນີ້ ໄຮ່ນາກໍປະມານນີ້ ເປັນດິນຊາຍພີ່ນ້ອງ. ໄຖງ່າຍມ່ວນແລ້ວ ໄຖນີ້ແປັບດຽວຈວດໆໄປ ສະບາຍ. ອ້າຍດອນເພິ່ນຫວ່ານເຂົ້າແລ້ວໄດ໋ພີ່ນ້ອງ ແຖວນີ້ນະ. ນີ້ເຂົ້າເພິ່ນອອກແລ້ວເນາະ ຈົນຂຽວແລ້ວພີ່ນ້ອງ ເຫັນບໍ່? ເຂົ້າເພິ່ນຈົນອອກແລ້ວເດີ ຈົນຍາວແລ້ວ. ຈັກໜ້ອຍຝົນຕົກຮຳມາແຮງໆນີ້ກໍຂຽວເບິດແລ້ວພີ່ນ້ອງ ເຂົ້າເພິ່ນ. ບິດເດືອນນີ້ ບິດທ້າຍເດືອນນີ້ກໍໜ້າຝົນເຕັມແລ້ວແຫຼະ. ເດ້ ນາບ່າວສຸກຮອດກໍໄຜ່ກໍນີ້ແລ້ວພີ່ນ້ອງ ກໍໄຜ່ໃຫຍ່ກໍພໍນີ້ ທີ່ເຫຼືອກໍເປັນນາຄົນອື່ນ. ເພິ່ນປັບກະຊິເຮັດທາງຂ້າງນີ້ໄຖອອກຈົນເບິດເນາະ ຕົ້ນໄມ້ແຖວນີ້ອອກຈົນເບິດ ແລ້ວກະເຮັດເປັນຄັນໃຫຍ່ລຽບຂ້າງ ຈົນລຽບຂ້າມປ່ານີ້ແຫຼະ ແລ້ວກະອ້ອມຮົ້ວດີໆເນາະ ຂຶ້ນໄປຈົນສຸດພຸ້ນແຫຼະ ຮອດພຸ້ນ ຮອດຕີນຖຽງ. ສ່ວນຕີນຖຽງກະໃສ່ເຂົາຕ້ອມຂີ້ດິນຂຶ້ນໄປເນາະ ບໍ່ຮູ້ວ່າຊິໄດ້ຫຼາຍເທົ່າໃດ ຕ້ອມຂີ້ດິນຂຶ້ນໄປໃຫ້ມັນເປັນເດີ່ນຖຽງຫັ້ນແຫຼະເນາະ ເດີ່ນຖຽງນີ້ກະໃຫ້ມີພື້ນທີ່ສູງກວ່າໄຮ່ນາຈັ່ງຊີ້ນະ. ສ່ວນໄຮ່ນາກໍແຍກເປັນໄຮ່ນາຕ່າງເລີຍໂລດໄດ໋ເນາະ. ພື້ນທີ່ແຖວນັ້ນກໍປູກຕົ້ນໄມ້ໄປ ປູກຕົ້ນໝາກມ່ວງບໍ ອີ່ຫຍັງບໍ ເພິ່ນອ້ອມຮົ້ວພຸ້ນແຫຼະເນາະ ມັນຈັ່ງຊິເຫຼືອປູກໝາກມ່ວງ ປູກກົກກ້ວຍກໍໄດ້ພີ່ນ້ອງເອີຍ. ຕອນນີ້ມັນຍັງບໍ່ທັນເຫຼືອຫຍັງ ເພາະວ່າຄວາຍງົວມັນເຂົ້າເດີພີ່ນ້ອງ. ໄປ ປີໜ້າເນາະ ພື້ນທີ່ຂອງເຮົາຄ່ອຍປັບໄປທີລະໜ້ອຍພີ່ນ້ອງ. ຫ້ວຍທາງຂ້າງນີ້ກໍເປັນຫ້ວຍແບບຮ່ອງລະບາຍນ້ຳນະພີ່ນ້ອງ ບໍ່ມີປ່າເດີ. ເປັນແບບຮ່ອງນ້ຳລະບາຍມາຕັ້ງແຕ່ເທິງບ້ານຈັ່ງຊີ້ນະ ມັນກໍເປັນຮ່ອງມານີ້ພີ່ນ້ອງ. ດິນເຮົາກໍຮອດແຖວໆນີ້ແຫຼະເນາະ. ບ່າວສຸກກໍຈື່ບໍ່ໄດ້ແລ້ວ ຫຼາຍປີແລ້ວເນາະ. ດຽວຕ້ອງເບິ່ງຕາມຫຼັກແດນ ເພາະວ່າມັນມີເສົາປູນ ເອີ ນີ້ເດ້ ນີ້ເດ້ ດິນບ່າວສຸກຮອດພີ້ໃດ໋ ພີ່ນ້ອງ ເຫັນບໍ່? ຫຼັກແລນຕົງນີ້ ຊາວແດນ ທີ່ເຮົາວັດ ມາວັດກັບເຂົາເຈົ້າເນາະ ເຂົາເຈົ້າກໍວັດໄປຕາມແຈຕົງນີ້ແຫຼະ ຕາມຊອກຂວາຍໄປຮອດຫັ້ນຮອດຫັ້ນ. ຄັນເຮົາປັບກະ ບ່ອນໃດມັນເປັນໂຄ້ງເຂົ້າມາຈັ່ງຊີ້ ກະໃຫ້ມັນເປັນອັນນີ້ໃຫຍ່ໆເລີຍ ຄັນໃຫຍ່ໆເລີຍ. ແຕ່ວ່າສ່ວນເຮົາຢາກໄດ້ຄັນຊື່ນະ ຕັດຊື່ໄປເລີຍ ສ່ວນໃດມັນເຫຼືອກໍຈັ່ງອ້ອມຮົ້ວເອົາທີຫຼັງ. ເຫັນບໍ່ນີ້ ຫຼັກແດນພີ່ນ້ອງ ຈະຮອດປະມານນີ້ ຫຼັກແດນແມ່ນເບິດລະ. ມັນໂຄ້ງນະພີ່ນ້ອງ ດິນຕອນນີ້ ຂ້າມຫ້ວຍອີກບໍ່ ຫຼືວ່າຈັ່ງໃດ ບໍ່ຈື່ໄວ້ບ່ອນນີ້ນະ ຈັກຢູ່ບ່ອນໃດ. ຫຼັກແດນແຖວນີ້ ດຽວຍ່າງເລາະເບິ່ງກ່ອນ ເພາະສຸກຈື່ບໍ່ໄດ້ນະ ມາຊື້ແຕ່ດົນນະກັບອ້າຍ. ໜ້າຈະຕົງມາແຖວນີ້ເລີຍເນາະ ຄິດວ່ານະ ເພາະວ່າໜ້າມັນຊື່ໄປຊີ້ ຫຼືວ່າລ້ຽວມາພີ້ບໍ່? ດຽວບ່າວສຸກຍ່າງເລາະເບິ່ງເນາະ ຕ້ອງໃຫ້ອ້າຍດອນ ຜູ້ໃດວ່າຕອນເຮັດ ໃຫ້ອ້າຍດອນມາເບິ່ງ ເພິ່ນຈື່ແດ່ເນາະ ວ່າແທກບ່ອນໃດບ່ອນໃດ. ບ່າວສຸກຄິດວ່າໜ້າຈະຕັດຂ້າມຮ່ອງເລີຍ. ເອົາເດີ ຂ້ອຍຢຽບເຂົ້າບ່າວດອນ ພີ່ນ້ອງເອີຍ ລືມວ່າມີເຂົ້າ. ນີ້ ລຽບປະມານນີ້ ອາດຈະບໍ່ໄດ້ຕົງແບບສີ່ຫຼ່ຽມຄືຢູ່ໜ້າບ້ານເຮົາ. ໂອ້ ເດ້ພີ່ນ້ອງ ຫຼັກຊາວແດນຢູ່ນີ້ ຄັນອັນນີ້ກໍໜ້າຈະຊື່ຫັ້ນໄດ້ ຄິດວ່າເນາະ. ຕັດຕົວນີ້ ຄັນຖົມນີ້ ເຮົາຖົມນີ້ກໍໃຫ້ຫ້ອງນ້ຳມັນໄຫຼຊື່ຕົງໄປເລີຍ ເພາະວ່ານ້ຳມັນໄຫຼຕາມອັນນີ້ນະ ມາແນວນີ້ ແລ້ວກໍອາດຈະດຶງກ້ຽວໄປຈັ່ງຊີ້ ຮອດພຸ້ນ ຮອດໄຮ່ນັ້ນ ກັນນັ້ນ ຫຼັກແດນແຖວນີ້ເດ້ ຫຼັກນີ້ຫຼັກໜຶ່ງຢູ່ນີ້ ມັນກໍຊິໂຄ້ງເນາະພີ່ນ້ອງ ດິນບໍ່ຊື່ປານໃດແຖວນີ້ ໂຄ້ງຊ້າຍໂຄ້ງຂວາ. ແຕ່ວ່າຄັນບ່ອນໃດມັນໂຄ້ງ ເຮົາກໍຊິເຮັດເປັນເດີ່ນເລີຍເນາະ ບ່ອນໃດທີ່ມັນໂຄ້ງແຮງ ເຮົາກໍປະຖົມເປັນເດີ່ນໃຫຍ່ໆ ເປັນຄັນແບບບໍ່ຊື່ຈັ່ງຊີ້ນະ ໃຫ້ຖະໜົນມັນຕັດມາຈັ່ງຊີ້ ໃຫ້ໜ້າໃຫ້ນີ້ໃຫ້ໜຶ່ງ ແລ້ວກໍຕັດຈັ່ງຊີ້ເປັນຄັນ ແລ້ວກໍຕັດໄປຈັ່ງຊີ້ ຈັ່ງປັບເບິ່ງເນາະພີ່ນ້ອງ ວ່າມັນຊິເປັນຈັ່ງໃດຕອນນະ ຕອນມາເຮັດຈິງໆ ພື້ນທີ່ໜ້າຕາມັນຈະອອກມາເປັນຈັ່ງໃດ. ແຕ່ວ່າເບື້ອງນັ້ນຫັ້ນໜ້າຈະສະຫຼຽງລົງມາຈີດ ເປັນຮອດຫັ້ນ ໄດ້ເປັນສີ່ຫຼ່ຽມຈັດຕຸລັດເລີຍ ແຮງງາມເລີຍເນາະ. ໂອ້ ເກືອບປາກແຕກ ຫາມັນນີ້. ຄັນນາຊິໃຫ້ເຂົາມັນງາມ ຈະໄດ້ຄັນນາໜ້ອຍໆນະ ນ້ຳເຊາະແປັບດຽວກໍຂາດເນາະພີ່ນ້ອງ. ຍາມມາໃສ່ເບັດກົບນີ້ຈົນຍ່າງຄັນນາຈົນບໍ່ໄດ້ເນາະພີ່ນ້ອງ ບໍ່ຈັກຊິຍ່າງໄປທາງໃດ. ຄັນນາໜ້ອຍໆ ພັດມີແຕ່ໜາມ ແລ້ວກໍມີແຕ່ກົກໄມ້ເຕັມຢູ່. ໄປພີ່ນ້ອງ ບ່າວສຸກກໍຊິໄດ້ອຳລາພາຈາກແລ້ວເດີ. ຄລິບນີ້ກໍພາເລາະເບິ່ງດິນທັງຂ້າງ ທັງໜ້າ ແລ້ວກໍທັງລຸ່ມ ຄົບທຸກບ່ອນເນາະ. ຢູ່ບັນຍາກາດກໍງາມຢູ່ພີ່ນ້ອງ. ມື້ນີ້ກໍຂອບຄຸນແມ່ເລັກເດີຄັບຜົມ ທີ່ສະໜັບສະໜູນຊັບພອດບ່າວສຸກເນາະ ໃຫ້ເງິນມາໄປຊື້ຫຍ້າແຝກມາປູກກັນຖະໜົນເຈື່ອນ. ກະບ່າວສຸກດຽວຊິໄປຫາກ່ອນ ແຕ່ວ່າມື້ອື່ນນີ້ຊິອອກມາປູກຫົວສີໄຄພີ່ນ້ອງ. ໄປ ດຽວຖ່າຍບັນຍາກາດໃຫ້ເບິ່ງ ແລ້ວກໍອຳລາພາຈາກພີ່ນ້ອງອອກໄປເດີບັດນີ້. ນີ້ຕາເວັນກຳລັງຊິຕົກພູ ມີຕອມຕາພີ່ນ້ອງຢູ່ເນາະ ມີກໍໄດ້.